ສະບາຍດີນັກສຶກສາ, ມື້ນີ້ອາຈານຈະພາມາຮູ້ຈັກກ່ຽວກັບການສ້າງຄຳສັບຈາກພາກສ່ວນຂອງຄຳເວົ້າ ຫຼື ພາສາອັງກິດເຂົາຮ້ອງວ່າ creating nouns from different parts of speech ເນາະ. ອັນທີໜຶ່ງ ອາຈານຈະເລີ່ມຈາກ verb ຕື່ມ er ໃຫ້ເປັນ noun ຫຼືວ່າຄຳນາມທີ່ມາຈາກ verb ໂດຍການຕື່ມ er ໃນພາສາອັງກິດ, ຊຶ່ງມັນສະແດງໃຫ້ເຫັນເຖິງອາຊີບ ແລະ ບຸກຄົນ. ຄຳສັບທີໜຶ່ງ teach ກໍມາເປັນ teacher. ສອງ play ກໍມາເປັນ player. ການແປກໍວ່າ teach ແປວ່າການສອນ, teacher ຜູ້ສອນ ຫຼືວ່າຄູສອນ, play ແປວ່າຫຼິ້ນ ເຊັ່ນ ຫຼິ້ນກິລາຫຍັງຕ່າງໆ, player ແປວ່າຜູ້ຫຼິ້ນ. ສາມ lead ນຳພາ ນຳທາງ, leader ຄືຜູ້ນຳ ຜູ້ນຳພານຳທາງ. ສຳລັບບາງຄຳກິລິຍາທີ່ລົງທ້າຍດ້ວຍ e ເນາະ, ໂອເຄ ລົງທ້າຍດ້ວຍ e ໃນການຕື່ມນີ້ກໍມີແຕ່ວ່າຕື່ມ r ໃສ່ເລີຍ. ຖ້າວ່າການສ້າງຄຳນາມທີ່ມາຈາກ verb ລົງທ້າຍດ້ວຍ e ເນາະ, ຍົກຕົວຢ່າງ ເຊັ່ນວ່າ manage ຈັດການ ບໍລິຫານຈັດການ ເປັນ verb, manager ຜູ້ຈັດການ ຜູ້ບໍລິຫານ. ຕົວທີສອງ compete ແປວ່າແຂ່ງຂັນ, competitor ຜູ້ແຂ່ງຂັນ. ຕົວທີສາມ compose ແຕ່ງຂຶ້ນ ຜູ້ແຕ່ງ ຜູ້ຂຽນ ແຕ່ງຂຶ້ນ ຂຽນຂຶ້ນ, composer ໝາຍຄວາມວ່າຜູ້ແຕ່ງ ແຕ່ງເລື່ອງ ແຕ່ງນິທານ ແຕ່ງຕ່າງໆ. ຂໍ້ທີສີ່ create ມາເປັນ creator ລົງທ້າຍດ້ວຍ or ເນາະ ແປວ່າຜູ້ສ້າງເນາະ. Number five detect ສືບຫາ ຄົ້ນຫາ ຊອກຫາ, detector ກໍແປວ່າເຄື່ອງກວດຄົ້ນ ເຄື່ອງຊອກຫາ ຜູ້ຊອກຫາ ເຄື່ອງກວດຈັບ ເຄື່ອງກວດຄົ້ນຫາເນາະ ແລະ ອື່ນໆ. ນອກຈາກນີ້ເນາະ ການຕື່ມ ing ໃສ່ກັບ verb ກາຍເປັນ noun ຫຼືວ່າ noun ທີ່ຕື່ມ ing, noun ທີ່ລົງທ້າຍດ້ວຍ ing ຊຶ່ງຕື່ມ ing ໃສ່ກັບ verb ມັນສະແດງເຖິງກິດຈະກຳ ຫຼືວ່າການສະແດງອອກ ການ performing ການປະຕິບັດ. ຂໍ້ທີໜຶ່ງ cook cooking ແຕ່ງ ແຕ່ງກິນ, cooking ແປວ່າການແຕ່ງກິນ. ສອງ learn ແປວ່າສຶກສາ ຫຼືວ່າຮຽນຮູ້, learning ການຮຽນຮູ້. play ກໍຄືເກົ່າເນາະ ແປວ່າຫຼິ້ນ ສະແດງ, playing ແປວ່າການຫຼິ້ນ. ສີ່ write ຂຽນ, writing ການຂຽນ. ຫ້າ get ເອົາ ຫຼືວ່າຮັບ ໄດ້ເນາະ ມີຄວາມໝາຍຫຼາຍຢ່າງ. getting ແປວ່າການຮັບເອົາ ການໄດ້ຮັບ. ແຕ່ໃຫ້ສັງເກດຄຳວ່າ get ມັນເປັນ short sound ເນາະ. ໂອເຄ short sound ສະນັ້ນເວລາຕື່ມ ing ຕ້ອງໄດ້ double t ແລ້ວຈຶ່ງຕື່ມ ing ໃສ່ໄດ້ເນາະ. ມາເບິ່ງຄຳນາມທີ່ໄດ້ຈາກ verb ລົງທ້າຍດ້ວຍ ance, ence, ant ຫຼືວ່າ ent ຫຼືວ່າ ence ເຊິ່ງມັນສະແດງເຖິງກິດຈະກຳ ແລະ ສະພາວະ. ມີຈຳນວນໜຶ່ງເນາະ, ຕົວຢ່າງໃນນີ້ ເລີ່ມຈາກ continue ເຮັດຕໍ່ ຫຼືວ່າຕໍ່ເນາະ ສືບຕໍ່, continuance ຄວາມຕໍ່ເນື່ອງເນາະ, appear ປາກົດຂຶ້ນ ປາກົດໃຫ້ເຫັນ, appearance ແປວ່າການປາກົດຕົວ ປາກົດຂຶ້ນ. ສາມ assist ຊ່ວຍເຫຼືອ assistance ການຊ່ວຍເຫຼືອ ການຊ່ວຍ. Confide ຕົວທີສີ່ ໝັ້ນໃຈ confident ຄວາມໝັ້ນໃຈ. Exist ແປວ່າມີຢູ່ existence ຄວາມມີຢູ່ ຄວາມມີຄົງຢູ່ເນາະ. ຫົກ consist ປະກອບດ້ວຍ consistency sorry ເຊິ່ງມີປະກອບຢູ່ ຫຼື ປະກອບຂຶ້ນ. ເຈັດ frequent ຄວາມຖີ່ ຫຼືວ່າຄົງທີ່ ສະໝ່ຳສະເໝີ frequency frequency ຄວາມຄົງທີ່ ຄວາມສະໝ່ຳສະເໝີ. ແປດ consult ຕໍ່ມາ consultant consult ປຶກສາ ໃຫ້ຄຳປຶກສາ consultant ການໃຫ້ຄຳປຶກສາ ຫຼື ຜູ້ໃຫ້ຄຳປຶກສາເນາະ. Nine compete competent ຕົວນີ້ຄວາມສາມາດ ຫຼື ຄວາມອາດສາມາດເນາະ. ມາເບິ່ງຄຳນາມທີ່ໄດ້ຈາກ verb ທີ່ຕື່ມ ion ຫຼືວ່າ tion ນັ້ນແຫຼະເນາະ ເອີ້ນເນາະ ion ເນາະ ອ່ານວ່າ express the activity or process ສະແດງເຖິງກິດຈະກຳ ຫຼື ຂະບວນການ ຂັ້ນຕອນ. Number one ຂໍ້ທີໜຶ່ງ react ປະຕິສຳພັນ reaction ການປະຕິສຳພັນ. ສອງ register ລົງທະບຽນ registration ການລົງທະບຽນ. ໂອເຄ ຕໍ່ມາ verb ທີ່ລົງທ້າຍດ້ວຍ ທີ່ຕື່ມ ment ຫຼືວ່າຄຳນາມທີ່ລົງທ້າຍດ້ວຍ ent ໄດ້ຈາກ verb ໂດຍການຕື່ມ ent ຫັ້ນແຫຼະ. Express activity, process or effect ກິດຈະກຳເນາະ ສະແດງເຖິງກິດຈະກຳ ຂອງຂັ້ນຕອນ ຫຼືວ່າຜົນກະທົບ. ອັນທີໜຶ່ງ develop development ການພັດທະນາ ເປັນຄຳນາມແປວ່າການ ຫຼື ຄວາມ. ສອງ disappoint ເປັນນາມ disappointment ແປວ່າການຜິດນັດໝາຍ ການຜິດນັດ. Number three ຂໍ້ທີສາມ move ເຄື່ອນໄຫວ ຫຼືວ່າຍ້າຍ movement ການເຄື່ອນຍ້າຍເນາະ. ແລ້ວກໍຍັງມີອີກອື່ນໆເນາະ ຄຳນາມທີ່ໄດ້ຈາກປັດໄຈຕື່ມດ້ານຫຼັງ ຄືຮ້ອງໃນພາສາອັງກິດອີກໜຶ່ງວ່າ suffix ເນາະ. ຍັງມີຫຼາຍຢ່າງເນາະ ແຕ່ຕົວນີ້ໂດຍຫຼັກໆແມ່ນພື້ນຖານໃນການຕື່ມຈາກ part of speech ຊຶ່ງຢູ່ໃນປຶ້ມຫົວປີ 1 ໜ້າທີ 18 ເນາະ ປັດໄຈການຕື່ມຄຳນາມ forming noun ເນາະ. ຫຼັງຈາກນັ້ນຍັງມີບົດຝຶກຫັດໃຫ້ເຮັດເນາະ ໂດຍການຕື່ມເຊັ່ນຕົວຢ່າງເນາະ ທີ່ມີໃຫ້ແລ້ວ ທີ່ລົງທ້າຍດ້ວຍ ance ແລ້ວກໍ ence tion action ment ແລ້ວກໍ an en ແລ້ວກໍ t et est er or ness ເນາະ. ມີຫຼາຍ ຖ້າວ່າສົນໃຈເນາະ ກະລຸນາຊ່ອຍຈອຍນຳຈາກຢູທູບເບີຂອງອາຈານ ຊ່ອງຢູທູບເບີເນາະ ພິມຊື່ອາຈານບຸນຍົດເຂົ້າໄປ ຈະເຫັນຢູ່ຫັ້ນ ອາຈານຈະເອົາລົງຢູ່ຫັ້ນເນາະ ໃຫ້ໄປເອົາໄປສຶກສາຕື່ມ. ນອກຈາກນັ້ນກໍມີສອນຢູ່ໃນຫ້ອງປີທີ 1 ເນາະ ສຳລັບປີທີ 1. ສຳລັບວິດີໂອນີ້ຂໍຂອບໃຈ.